ແຕງຈິງ ບາດນີ້ລູກ ອວຍພອນໃຫ້ທາງທີມງານພໍ່ນ້ອຍເພິ່ນແດ່ເນາະ. ຂອບຄຸນ ຂອບຄຸນພໍ່ນ້ອຍຫຼາຍໆ ທີ່ສົ່ງເງິນມາໃຫ້ລູກເຮັດເຮືອນ. ກໍຂໍໃຫ້ສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມປ່ວຍຢ່າມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ນອນຫຼັບຂໍໃຫ້ໄດ້ເງິນໝື່ນ, ຕື່ນມາຂໍໃຫ້ໄດ້ເງິນແສນ. ເງິນທີ່ພໍ່ນ້ອຍສົ່ງເງິນມາເຮັດເຮືອນລູກ ກໍຂໍໃຫ້ກັບໄປເປັນໝື່ນເທົ່າ ລະລ້ານເທົ່າ. ສາທຸ. ໂອເຄ. ອ້າວ ເປີດພາບມາ ໂອ້ຍ ເຫັນລົດຟອດຄັນນີ້ອີກຄືເກົ່າ ພີ່ນ້ອງເອີຍເນາະ. ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍໄດ້ເວລາເລີກງາມຍາມດີແລ້ວພີ່ນ້ອງເອີຍເນາະ. ທາງຊ່າງເພິ່ນມາແລ້ວເນາະ. ອໍ ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີເນາະ. ທາງນັ້ນພາກັນເຮັດຫຍັງທາງນັ້ນເນາະ? ກິນເຂົ້າ ເຂົ້າເຊົ້າບໍ່? ໃສພໍ່ຕູ້ນ້ອຍນະ? ໄປຊາຍແດນ. ອັນນີ້ 3,000 ເທົ່າໃດເກາະ? 3,300 ບໍ່? ເມື່ອກີ້ນີ້ອ້າຍນ້ອຍເວົ້າຊື່ມາ 4 ຫຼັກປາຍແມ່ນບໍ່? ເຕັມອີກ 4 ລ້ານ 2. ແມ່ນ ໂຕແລກໆນະ 1,200 ຕອນລ່າສຸດຊະດອກ ໂຕລ່າສຸດນະ. ແມ່ນແຫຼະ 3,300 ແຫຼະ ປະມານແຫຼະ. ເຈົ້າ ກິນ ກິນ. ຊິໄດ້ຊ່ຳໃດນີ້ ໂຕນີ້ມັນນີ້ອ້າຍ? ອ້າວ ສະບາຍດີເດີ. ເມື່ອກີ້ນີ້ນັ້ນລະ ນ້ອງເລນະ ກໍຕື່ນຊື່ຕ່າງຫາກລະ 4 ລ້ານປາຍລະ ມື້ໜ້າກໍອອກເງິນມາ ແມ່ນບໍ່? ເອົາໄປເກາະ. ໂຕເມື່ອກີ້ຊື່ເຕັມລະ 4 ລ້ານປາຍແມ່ນບໍ່? ເວົ້າຂ້ອຍລະຊື່ 4 ລ້ານປາຍເຕັມ. ເບິດນີ້ເທົ່າໃດຂອງເຮົາຊື້ມາ? 2,000 ກ່ອນ. ບໍ່ ເທົ່າໃດເກາະ? ຕອນແລກໆ ຊຸມເຈົ້າຊື້ມາເທົ່າໃດໂຕນີ້? 2,000. ບໍ່ ລາຄາເງິນຫັ້ນແໝ. 6 ແສນ. ເຮີ້ຍ ບໍ່ແມ່ນຕິ. 6 ລ້ານ 6 ລ້ານບາດ. ປະມານ 6 ລ້ານ 6 ລ້ານ 6 ລ້ານ. ອັນນີ້ 6 ລ້ານປາຍເດ້ 6 ລ້ານ 4 ແສນເດ້. ອັນນີ້ສີ່ ອັນນີ້ສີ່ 4 ລ້ານ 2. 4 ລ້ານ 2 ເນາະ. ເປັນ 10 ລ້ານ ເປັນ 10 ລ້ານນະ ເບິດນີ້ 10 ລ້ານນະພີ່ນ້ອງ. 10 ລ້ານ 6 ແສນ. ເອົາ ຄິດເບິ່ງນີ້ ອັນນີ້ຂອງຊຸມເຮົາເນາະພີ່ນ້ອງເອີຍ. ຕ້ອງຫັກອອກ. ແມ່ນ ຕ້ອງຫັກອອກແຫຼະ. ຫັກອອກລະຫັກໂຕໃໝ່ເດ້. ເມື່ອກີ້ນີ້ຂ້ອຍເລີຍລະ ຮ້ອຍປາຍລະ ເລີຍໂຕເກົ່າແລ້ວ ໂຕຊື່ໂຕໃໝ່ 4 ລ້ານປາຍແຫຼະ ລະຫັກອອກ. ໂຕເກົ່າລະຂ້ອຍເລີຍນຳແລ້ວ. ຊຸດກ່ອນນັ້ນລະໄລ່ໂຕເກົ່ານີ້ແມ່ນບໍ່? ແມ່ນແລ້ວ. ໂຕໃໝ່ອັນລາວຍັງບໍ່ທັນໄດ້ໄລ່ ບັດນີ້ເຮົາຫັກອອກໂຕໃໝ່ຫັ້ນເດ້. ຫັກອອກໂຕໃໝ່. ເຮົາຊື້ 4 ລ້ານ ໂຕໃດລະຂ້ອຍຫັກອອກໂຕໃໝ່ມາ. ໂຕເກົ່າງາມກວ່າໂຕໃໝ່. ໂຕໃໝ່ບໍ່ງາມເນາະ. ໂຕໃໝ່ບໍ່ງາມ ອັນນັ້ນລະວ່າ ດິນຈີ່ໂຕນ້ອຍໂຕໃຫຍ່ລະວ່າ. ໂຕ ນີ້ເທົ່າໃດກວ່າຊິມາບັງ? ໃຫ້ນ້ອຍເບົາ 4 ລ້ານ 4 ລ້ານ 4 ລ້ານ 2. ອັນນັ້ນລະວ່າ ດິນຈີ່ນ້ອຍລະວ່າ. ມັນ ເອົ້າ ບລັອກມັນບໍ່ສ່ຳກັນບໍ່? ບໍ່ສ່ຳກັນ. ແມ່ນເນາະ ມັນຕຸດບໍ່ຄັກ. ໂຕນີ້ລະວ່າບໍ່ງາມ ຕຸດບໍ່ແຫ້ວ. ໂອ້ ຍັງບໍ່ສຸກ. ບໍ່ ແຕກ ເຂົາເຈົ້າອັນເຮັດອັນນັ້ນນະລີເນາະ ແບບວ່າ ກະຫຼາຍແຕ່ ດິນຈີ່ມັນຂາວແຮງອີ່ຫຼີເນາະ ມັນບໍ່ສຸກເນາະ. ໂດຍ ມັນກະອັນນັ້ນ ໂຕນີ້ມັນສຸກ. ອັນນັ້ນໃຊ້ງານໄດ້ຢູ່ບໍ່ນີ້ອ້າຍ? ໄດ້ ໃຊ່ເນາະ ໄດ້ຢູ່ເນາະ. ໃສ່ໂຕມັນ ໝ່ອງມັນ ໝ່ອງທີ່ໃດມັນອັນນັ້ນແຫຼະເນາະ. ໃສ່ໂຕມັນນ້ອຍເດ້ ມັນລ່ອງມັນນ້ອຍ. ເສົາເດ້ ຊິ ຄືຊິແຕ່ງເບິດແລ້ວເສົາເນາະ. ເສົາແຕ່ງເລີຍລະວ່າ. ບໍ່ ຢູ່ທາງໜ້າບໍ່ກ່ຽວ ຢູ່ເຮືອນ ເຮືອນລາຍແຕ່ງ. ເສົາຂ້າງນອກແຕ່ງບໍ່? ແມ່ນແລ້ວ. ໂຊ ໂຊໝົດ ໂຊເຕົາ ໂຊ ທາງນີ້ອັນໃຫ້ເບິດ ບໍ່ໃຫ້ໂຊແລ້ວມື້ໜ້າແຕກ. ແລ້ວກະໝ່ອງອ່ຽມເດ້ ໂຊກັນບໍ່? ໝ່ອງຈຽນຫຼ່ຽມ ຫຼ່ຽມ ຫຼ່ຽມ ຫຼ່ຽມ. ແຕ່ນີ້ກໍຕ້ອງຕ່າງຫາກອີກເນາະ. ຕົງນີ້ກໍຢາກເຮັດງາມໆ ແລ້ວໃຫ້ກໍ່ອີກ ອ້ອມໝົດທຸກເສົາ ງາມ. ມື້ໜ້າມີຫຍັງດີເຮັດປະຕູຕຳລັງກໍໄດ້ ເອົາມາກໍ່ລະບາດເລີຍ. ບໍ່ ຢາກໃຫ້ແຕ່ງເສົາຫັ້ນນະ. ແຕ່ງແລ້ວກໍກໍ່ເລີຍ ກໍ່ແຕ່ງໃຫ້ມັນງ່າຍເລີຍ ລະບົບເລີຍ. ງາຕ້ອງເສົາໂຊແລ້ວຈະງາມ. ເສົາໂຊ 40. ແມ່ນລະ. ໂຊຄືເຮືອນເລີຍ ເຮືອນນີ້ໂຊໝົດ ບໍ່ໃຫ້ໂຊແລ້ວແຕກນະ. ແມ່ນ. ມັນຈະມີແຕ່ຫ້ອງນີ້ ໂຊຊື່ມາຕັ້ງ. ເວລາເຮົາປູອັນນັ້ນ ມັນກະບໍ່ແຕ່ງ ມັນກະບໍ່ງາມແລ້ວເນາະ ເສົາໂຊໜ້າບ້ານ ວ່າບໍ່? ບໍ່ແຕ່ງແລ້ວມື້ໜ້າແລ້ວ ເຮັດຫຍັງເຮັດບໍ່ໄດ້ ເຮັດຕູ້ມົນເຮັດບໍ່ໄດ້ ໃຫ້ກໍ່ອີກມາໝົດ. ຫຶ? ກໍ່ອ້ອມໝົດເລີຍ. ຕ້ອງ ກໍເອົາແບບໃຫຍ່ເລີຍບໍ່? ເສົາໃຫຍ່ ໜາ 40 ແລ້ວຫວາ? ໃຫຍ່ຊ່ຳນີ້ນະ. ລູກໜ້າບໍ່ໃຫ້ອອກ ອອກລູກໜ້ານັ້ນ ເບິ່ງນະ ບິນຄອຍ. ຖ້າວ່າເຮົາບໍ່ເຮັດໃຫຍ່ ໜາ 40 ມັນບໍ່ເໝາະກັບເຮືອນເນາະ. ເຮືອນຫຼັງ ແມ່ນແຫຼະ ເຮືອນຫຼັງໃຫຍ່ ມັນເສົານ້ອຍລະບໍ່ຄື. ໜາ 40 40 ປະມານນີ້. 40 ປຸບແລ້ວ 44. ທຳມະດາ. ຖ້າແຕ່ງນີ້ກໍຕ່າງຫາກເນາະ. ຖ້າແຕ່ງຕ່າງຫາກ. ຕ້ອງເຮັດລະເຮັດແບບໃຫຍ່ມານີ້ໝົດເລີຍ ມື້ໜ້າເຮັດປະຕູມ້ວນ. ເນາະ ກໍອອກແບບນີ້ເລີຍ. ປະຕູມ້ວນເນາະ. ມື້ໜ້າລະກໍມີການເຮັດປະຕູມ້ວນ. ຢູ່ນີ້ກໍກໍ່ມາສອງກ້ອນ ຢູ່ເບິ່ງສອງກ້ອນ. ໂດຍ. ເອົາໄປເປັນໝົດ. ບໍ່ລະ ເອົາ ມື້ໜ້າເຮັດປະຕູມ້ວນໄດ້ ມັນບໍ່ກໍ່ເຮັດບໍ່ໄດ້. ແບບໃດ ມີແຕ່ຈັບຫຼ່ຽມເລັກໆນ້ອຍໆຫັ້ນແຫຼະເນາະ. ໃຫ້ມັນ ພໍແລ້ວລະ ຕົວນີ້ເລີຍ ອັນນີ້ນະ. ອໍ ດຽວເຮັດຫຼ່ຽມກໍຄືເກົ່າ ເຮັດຫຼ່ຽມນີ້ ມື້ໜ້າເຮັດປະຕູມ້ວນເຮັດບໍ່ໄດ້. ແມ່ນບໍ່? ກໍຄືອ້າຍອອກມາສອງກ້ອນນີ້ ເບິ່ງສອງກ້ອນ. ຄວາມໝາຍລາວແຕ່ງເພື່ອເຮັດປະຕູມ້ວນໄດ້ນະ. ມື້ໜ້າລະເຮັດປະຕູ ໃຊ່ແລ້ວ. ເທົ່າໃດ ວ່າຊິໃຫ້ແຕ່ງໃຫ້? ເສົາກໍ 2 ລ້ານ. ເສົາລະ 2 ລ້ານ. ເສົາລະ 2 ລ້ານ. ປາໂທ້ 2 ລ້ານ ພີ່ນ້ອງເອີຍເນາະ ເສົາລະສອງ ຄ່າມືລະລ້ານໜຶ່ງແລ້ວ ຄ່າມືກີ້ເຄິ່ງແລ້ວ. ເສົາລະ 2,000 ບາດ. ໂອ້ຍ ເສົາ ສີ່ເດ້ 4,000 ບາດ ເສົາ 4,000. ສາມເສົາ 2 ລ້ານ. ສາມເສົາກໍຫົກພໍດີເລີຍ. 6 ລ້ານ 10,000. ສາມເສົາ 10,000. ເຮົາກໍ່ແບບນີ້ ມື້ໜ້າລະເຮັດປະຕູມ້ວນ ແລ້ວກໍແລ້ວເລີຍ. ບໍ່ກໍ່ແລ້ວ ມື້ໜ້າກໍກໍ່ອີກ ກໍເຮັດປະຕູມ້ວນອີກ ກໍ່ອີກ. ຫັກອອກແບບໃດ ໄອ້ອັນດິນບລັອກນີ້ ໄອ້ດິນຈີ່ນີ້? ມັນຊື້ 4 ລ້ານປາຍມາເດ້ ຊື້ໂຕໃໝ່ຕຳລັງນີ້ ໂຕເກົ່າລະຂ້ອຍໄລ່ບວກໂຕເມື່ອກີ້ນີ້ 100 ປາຍແລ້ວ. ອັນນັ້ນຈັກບໍ່ຊື້ຕິ 2,000 ບວກ 2,000 ກໍຊື້ ຊື້ມາເພີ່ມອີກເທົ່າໃດເກາະ? ກໍບໍ່ຮູ້ ບາງເວົ້າ 4 ລ້ານປາຍ. 4 ລ້ານ. 4 ລ້ານ 2 ແສນ ໄປຊຸມຊົນນີ້ເວົ້າຊື້ມາ 4 ລ້ານ 2 ແສນ. 1,500. ຖືກກ້ອນເທົ່າໃດເນາະ? ກ້ອນນີ້ມັນກໍ 3,020 3,000 ແລ້ວ 3,000 ປາຍ. ຊ່ຳນີ້ຍັງບໍ່ເຄິ່ງເນາະ ກໍ່ເນາະ ເຄິ່ງບໍ່? ຫຶ? ດິນຈີ່ຊ່ຳນີ້ ມັນຍັງບໍ່ພໍ ຍັງບໍ່ພໍດອກເນາະ. ໄດ້ຫຼາຍຊ່ຳໃດ? ໄດ້ບໍ່ 50% ແລ້ວບໍ່? ກວ່າແລ້ວ ກວ່າແລ້ວເນາະ. ພໍແລ້ວເດ ຊື້ເພີ່ມອີກປະມານບໍ່ ປະມານ 2,000 2,000 ກ້ອນກໍໄດ້ເນາະ. ເອົານະ ຄົນເຮັດຄົນແລ່ນກໍເທື່ອໜ້ອຍ ເທື່ອໜ້ອຍມາ. ຊື້ມາເພີ່ມກໍອັນນັ້ນແຫຼະ ຂອງຢູ່ນຳລາວກໍມີ ກໍເພີ່ມນຳລາວແຫຼະ. ກ້ອນລະ 2000 ກ້ອນໜຶ່ງ 3200 ບໍ່? 3200 ຫົກກ້ອນສີ່ ສີ່ ປະມານ ໂດຍປະມານ. ອັນນີ້ກໍຄືຊິຕິດໃຫ້ເບິດແຫຼະເນາະ. ແມ່ນ ຕົວນີ້ຂ້ອຍເລີຍຕິດແລ້ວ ແລ້ວ ຮຽບຮ້ອຍ. ພວກອັນນີ້ມັນນີ້ນະ ຂອບຂ້າງມັນນີ້ ຂອບຂ້າງເດ້ເນາະ. ແມ່ນ ແຜ່ນໄມ້ຊະລາເນາະ ແຜ່ນໄມ້ຊະລາ ເລີຍແລ້ວ ໄດ້ແລ້ວ. ແຕ່ງຂອບໂຮງຢ້ຽມ ຂອບເສົາ ຫຼ່ຽມເນາະ ຫຼ່ຽມ ຄືຊິຈົບໝ່ອງດຽວຫັ້ນແຫຼະເນາະ ຄິດວ່າ ທາສີກະໂຫຼ ກະໂຫຼ. ອັນມື້ນັ້ນວ່າເຈົ້າເວົ້າວ່າ ປະຕູໄດ້ເທົ່າໃດເກາະ? ຂໍອະນຸຍາດນີ້ ປະຕູຫຍັງ? ປະຕູໂຮງຢ້ຽມ ປະຕູໂຮງຢ້ຽມຫັ້ນໄດ້ຫ້າບໍ່? ຫ້າບໍ່ ແມ່ນບໍ່? ໄດ້ຫ້າບານບໍ່? ສີ່ບານ ສີ່ບານເນາະ ສີ່ບໍ່? ສີ່ບໍ່? ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ໂອ້ ສາມບໍ່ ສາມບໍ່ ບໍ່ແມ່ນສີ່ ຫ້ອງເກົ່າ ຫ້ອງເກົ່າບໍ່? ແມ່ນບໍ່? ມື້ນັ້ນນີ້ໃຫ້ຢູ່ນີ້ນີ້ ຢູ່ນີ້ ຢູ່ນີ້ອັນໜຶ່ງ ແມ່ນ ອັນໜຶ່ງຢູ່ນີ້ ຢູ່ນີ້ອັນໜຶ່ງ ນີ້ ຢູ່ຫ້ອງອັນໜຶ່ງ ສາມ ອັນໜຶ່ງຢູ່ຫັ້ນ ຢູ່ບ່ອນພຸ້ນແລ້ວນະ ມີປະຕູ ປະຕູເປີດອອກຕອນນະ ປະຕູເປີດອອກ ຫ້ອງຢ້ຽມຢູ່ພຸ້ນນະ ຍ້າຍມານີ້ແລ້ວ ຢູ່ນີ້ກໍມີແລ້ວຫວາ? ບໍ່ ຢູ່ນີ້ບໍ່ມີ ໂອ້ ບໍ່ມີ ມັນກໍໄດ້ຊິໄດ້ເນາະ ຄືວ່າມີເດ້ ເຈົ້າວ່າມື້ນັ້ນມີຢູ່ໃນນີ້ ເບິ່ງ ແມ່ນ ວ່າມີຢູ່ ແມ່ນ ຫ້ອງໜຶ່ງການ ຫ້ອງໜຶ່ງການ ຢູ່ນີ້ ຫ້ອງໜຶ່ງ ຮຽກວ່າອ້າຍນ້ອຍວ່າໃສ່ຢູ່ຫັ້ນນະ ໜຶ່ງ ບໍ່ໃສ່ ບໍ່ໃສ່ ຍ້າຍມານີ້ ແມ່ນ ຍ້າຍມາໃສ່ນີ້ ຢູ່ນີ້ ຢູ່ນີ້ ຢູ່ນີ້ມີ ຢູ່ນີ້ ມີ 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 ບໍ່ໄດ້ເດ້ຢູ່ນີ້ເນາະ ມີ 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 ຢູ່ນີ້ມີ ເຈົ້າໃຫ້ໄດ້ແຕ່ສີ່ອັນ ຫ້ອງການ ສີ່ອັນເຖິງແລ້ວ ຫ້ອງການ ແຕ່ວ່າມຸມນີ້ເດ້ບາດນີ້ ຫ້ອງການນີ້ ສີ່ຫ້ອງ ສີ່ອັນ ຕ້ອງມີອີກເດ້ ມີໝົດມາ ມີ ເນາະ ໜຶ່ງ ສອງ ແລ້ວກໍໝ່ອງນີ້ອັນ ບໍ່ ປະຕູອັນອອກ ຢູ່ພຸ້ນ ຍ້າຍມາຢູ່ທາງໜ້າ ແລ້ວກໍ ຫ້ອງນີ້ສອງອັນ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ຕ້ອງຫ້າເນາະ ບໍ່ ອ້າຍນ້ອຍລະເວົ້າຢູ່ພຸ້ນ ບໍ່ໃຊ່ ໂຮງຢ້ຽມ ໂຮງຢ້ຽມຍ້າຍມາຢູ່ໜ້ານີ້ ແມ່ນ ປະຕູນັ້ນນະ ປະຕູອອກ ເປີດອອກຊື່ໆ ແມ່ນແລ້ວ ປະຕູ ມີປະຕູ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ກໍຕ້ອງຫ້າ ເພາະວ່າມຸມນີ້ກໍຕ້ອງໃສ່ ມຸມນີ້ໃສ່ ມຸມນັ້ນກໍໃສ່ອີກ ແຕ່ວ່າມຸມນັ້ນບໍ່ໄດ້ໃສ່ກໍປິດເລີຍລະຫວາ? ແມ່ນແລ້ວ ມຸມຫຼັງນະ ສອງຢ່າງຂອງໃສ່ຫັ້ນ ໃສ່ໝ່ອງບ່າວບຸນອັນໜຶ່ງ ໝ່ອງນີ້ພ້ອມ ໝ່ອງນີ້ປະຕູເປີດອອກນີ້ ແມ່ນແລ້ວ ເປີດອອກ ເປີດອອກນີ້ ປຶບ ແລ້ວກໍມຸມນີ້ຊິກໍ່ຂຶ້ນເລີຍລະບໍ່? ບໍ່ໃສ່ອີກບໍ່? ໃສ່ຕິເນາະ ບໍ່ໃສ່ມັນກໍບໍ່ງາມແລ້ວເນາະ ແຕ່ວ່າບໍ່ ຫຼືວ່າໃສ່ແຕ່ຟາກນັ້ນບໍ່? ບໍ່ ກຳນົດລາວໃຫ້ໃສ່ ບໍ່ ເຮົາຊິເອົາມາເພີ່ມຫັ້ນນະ ໃຫ້ລາວມາເພີ່ມໃຫ້ຫັ້ນນະ ຢາກໃສ່ກໍເພີ່ມເງິນ ກໍຄືເລີຍວ່າ ໃຫ້ມື້ນັ້ນນະ ສີ່ຫຼືຫ້າ? ສີ່ຫ້ອງ ສີ່ຫ້ອງ ຫ້ອງໜຶ່ງກໍອັນ ຢາກໃສ່ຈັກອັນກໍເພີ່ມເງິນບໍ່? ຕົວນີ້ບໍ່ໃສ່ ຫ້ອງຢ້ຽມກໍຢ່ານັ້ນນະ ມີຂ້າງຫຼັງນະ ໃສ່ຫຍັບທາງໜ້າແລ້ວ ໂອເຄແລ້ວ ເບື້ອງນີ້ນະມີແລ້ວ ມື້ໜ້າຢາກໃສ່ຕູ້ຕົວນີ້ເດ້ ເພາະວ່າໃສ່ມຸມນີ້ ມຸມນີ້ບໍ່ຕ້ອງໃສ່ກໍເນາະ ໃສ່ແຕ່ນີ້ນີ້ ເບື້ອງນີ້ ເບື້ອງນີ້ ເພາະວ່າເວລາຊິເປີດອອກເບິ່ງມຸມນີ້ ເພາະວ່າຢູ່ນີ້ເຮົາມີປະຕູຢູ່ເດ້ ແມ່ນ ປະຕູມື້ໜ້າເນາະ ອັນນີ້ຢາກໃສ່ຕູ້ເຢັນ ກໍ່ປິດເລີຍນີ້ ເພີ່ມອັນໜຶ່ງຢູ່ນີ້ ວ່າປະຕູນະ ປະຕູໄອ້ໜ້າຕ່າງນະ ປະຕູຫຍັງ? ປະຕູ ພໍດີເດ້ອາຈານ ຮະ? ໜຶ່ງ ສອງ ສາມ ສີ່ ຫ້າເນາະ ກໍຫ້າ ກໍເພີ່ມອັນໜຶ່ງຢູ່ນີ້ ບໍ່ເພີ່ມ ຕົວນີ້ບໍ່ໃຊ່ ຕົວນີ້ໃຊ່ ຕົວນີ້ຫ້າມາ ຫ້າຄືເກົ່າ ໜຶ່ງ ສອງ ສາມ ສີ່ ຫ້າ ເພາະວ່າມຸມນັ້ນກໍໃສ່ເດ້ ແມ່ນໆ ມຸມນັ້ນກໍໃສ່ ມຸມນີ້ນະປິດ ມຸມນີ້ນະ ແມ່ນ ຫ້າ ກໍ່ຂຶ້ນເລີຍ. ເວົ້າຈາກລະຢູ່ນີ້ເນາະ ອັດເລີຍນະ ຢູ່ນີ້ເນາະ ໃຊ້ບ່ອນມື້ໜ້າໃຊ້ປາກກາງເນາະ ໃຊ້ປະຕູບານໜຶ່ງເຂົ້າຢູ່ນີ້ນະ ບໍ່ໃຊ້ບານຢູ່ນີ້ ຢູ່ນີ້ມື້ໜ້າຕົກແຕ່ງຢູ່ນີ້ ຫ້ອງຢູ່ນີ້ ປະຕູຫ້ອງ ອັນຫ້ອງສອງຫ້ອງເນາະ ແມ່ນບໍ່? ບໍ່ ໃຊ້ຫ້ອງຢູ່ນີ້ ໜຶ່ງ ສອງ ບໍ່ງາມເດ້ເວົ້າ ຮະ? ຢາກໃຊ້ປະຕູເຮືອນເຂົ້າຢູ່ນີ້ ປະຕູນ້ອຍ ໃຫ້ເຮົາຢູ່ນີ້ ໃຜຈະໃຊ້ປະຕູນ້ອຍ? ບັກນ້ອຍ ທຸກເຊົ້ານີ້ເວົ້າ ປະຕູນ້ອຍ ຢາກໃຊ້ປະຕູນ້ອຍຢູ່ນີ້ ມັນບໍ່ຄື ແມ່ນແລ້ວ ມັນບໍ່ຄືໃດ ໃຊ້ຢູ່ນີ້ ແມ່ນແລ້ວ ໃຊ້ຢູ່ໃນເຮືອນ ມັນຕ້ອງຢູ່ ເວລາອັນເປີດອັນນັ້ນຂຶ້ນແລ້ວ ມັນກໍຕ້ອງມາຢູ່ມຸມນີ້ ປະຕູ ແມ່ນແລ້ວ ຢູ່ແຈນີ້ ແລ້ວກໍຢູ່ຫັ້ນ ມາຢູ່ແຈນີ້ ຢູ່ແຈເນາະ ກໍໃສ່ໂປ່ງອຽມ ເຂົາເວົ້າໃສ່ໂປ່ງອຽມມຸມນີ້ນະ. ຢາກໃສ່ປະຕູນ້ອຍ ປະຕູນ້ອຍ ຢາກໃສ່ປະຕູນ້ອຍ ມັນກໍບໍ່ຄືແຫຼະ ເຮືອນ ໃສ່ເບິ່ງນີ້ ອ້າວ ປະຕູນະ. ອ້າວ ເບິ່ງນີ້ ຊຸມເຈົ້າເຂົ້າມາ ຊຸມເຈົ້າກໍເຂົ້າຫ້ອງ ເຂົ້າຫ້ອງແຕ່ລະໝ່ອງ. ລາວບໍ່ຮູ້ຈັກ ໂອ້ຍ ລາວບໍ່ເຄີຍໄດ້ເຮືອນໃໝ່. ບໍ່ຕ້ອງໄປຕາມລາວເດີ ບໍ່ໄດ້ແບບນັ້ນ. ແມ່ນ ລາວບໍ່ເຄີຍໄດ້ເຮືອນໃໝ່ ກໍໄດ້ຫຼັງດຽວນັ້ນລະ. ໃສ່ຢູ່ແຄມນີ້ກັບແຄມນີ້. ແມ່ນໆ ປະຕູໃສ່ອັນນີ້ໂລດນີ້ ໃສ່ມຸມນີ້ກັບມຸມນີ້. ເບິ່ງນີ້ ແມ່ນ ສອງ. ແຕ່ຊິເລີ່ມມື້ໃດຊະ? ໄດ້ເຮັດສັນຍາໄດ້ລະວັນທີ 18 ຂ້ອຍມາເຮັດຢູ່ນີ້ວັນທີ 15 ແມ່ນບໍ່? 16 ແລ້ວ. ມັນຕ້ອງມີຫຍັງມັດຈຳບໍ່? ຫຼືວ່າຊິໄດ້ເຊັນສັນຍາກັນເນາະ? ເຈົ້າຈຳຂ້ອຍກໍປະມານ 5 ລ້ານ. ຈຳ 5 ລ້ານ. ຈຳ 5 ລ້ານ ຂ້ອຍເອົາເຄື່ອງມາ ຢ້ານເຈົ້າຢຸດແລ້ວນະ ຍາກເດ້. ດຽວຂ້ອຍເອົາເຄື່ອງມາກ່ອນ ປະມານເຄື່ອງມື້ອື່ນຂ້ອຍມາ ເປັນຊາຍເປັນຫຍັງຂ້ອຍມາກ່ອນ. ມັດຈຳເຈົ້າ 5 ລ້ານເນາະ. ເອີ ກ່ອນເຈົ້າຖ່າຍຮູບປັດບໍ່ຂ້ອຍກໍໄດ້ ມີຫຍັງກໍໄດ້ ບໍ່ມີຫຍັງ. ລາຄາ ຕົກລົງລາຄາກ່ອນບາດນີ້. ແມ່ນນະ ຕົກລົງລາຄາກ່ອນ. 125 ລ້ານ. ລະເທຢູ່ພຸ້ນນີ້ ເທຟືນ. 125 ເນາະ ວ່າຫ້ອງໂຕນີ້ ວ່າເຮັດຮອດທີ່ມັນກວ້າງໂພດ ອັນນີ້ໄດ້ເນາະ. ບໍ່ຢູ່ແລ້ວ ບໍ່ຢູ່ ບໍ່ຢູ່ ແຕກເດ້ ເຮັດຢູ່ຕາມຄານເລີຍ ດຽວນີ້. ເຮັດຕາມຄານ ຕາມຄານ ກ່ອນແຕກເດ້ ຕາມຄານເຈົ້າ. ປ່ຽນບໍ່ໄດ້ແລ້ວ. ປ່ຽນແລ້ວແຕກໄປ ຢາກຍ້າຍຢູ່ໃສ. ມັນໃຫຍ່ຄັກແຫຼະ. ມັນນ້ອຍໂພດແລ້ວ. ແມ່ນ ແມ່ນແລ້ວ. ໂອ້ຍ ເຮືອນ ຫ້ອງນະ ເວລາອັນມັນໂລ່ງຫັ້ນດີແລ້ວ ເວລາເຮົາເອົາຂອງເອົາຫຍັງເຂົ້າເດ້ ມັນກໍຊິເຕັມເລີຍ ມີຕູ້ມີຫຍັງ. ເຈົ້າຍັງຊິຄິດວ່າ ໄອ້ຊິເຮັດຫ້ອງນ້ອຍໆ. ເບິ່ງໄດ້ ປະຕູລະຢູ່ນີ້ໄດ້ ຄືບັກນ້ອຍເວົ້າລະບໍ່ງາມນະ ຄືປະຕູເບິ່ງນີ້ກັບເບິ່ງນີ້ ຢູ່ມັນບໍ່ຢ້ຽມ ໃສ່ເຂົ້າປະຕູນ້ອຍຢູ່ພຸ້ນ. ລາວບໍ່ເຄີຍໄດ້ເຮືອນ ລາວບໍ່ຮູ້ ຈັກ ລາວເວົ້າລະ ໂອ້ ລາວເຫັນເຮືອນຢູ່ສະຫວັນເຮັດແບບເນີ ໃຜເຮັດແບບເນີ. ມັນ ປະຕູນ້ອຍລະ ຄືຕູ້ນ້ອຍເວົ້າ ໄປເຮັດປະຕູຢູ່ຫັ້ນ ມັນບໍ່ໄດ້ງາມເດ້ເຮືອນນະ. ມັນມີແຕ່ໃສ່ໜ້າຕ່າງຢ່າງດຽວ. ຂ້ອຍຖາມລາວ ລາວວ່າ ຫຍັງຈະໃສ່ປະຕູນະ ເອົາ ເຂົາວ່າໃສ່ປະຕູນະ. Ra chỗ trước xe nó lấy cái quyển sổ về cho chú ấy, quyển sổ xe trước. ບໍ່ ຂ້ອຍຢາກໃຫ້ແຕ່ງເສົາໃຫ້ນຳ ເສົາມັນ ເຮືອນງາມ ເພາະວ່າເສົາພັດຂີ້ຮ້າຍບາດ. ແມ່ນນະ ເຮືອນງາມ. ຕ້ອງແຕ່ງ ບໍ່ຫຼຸດແດ່ບໍ່ນະ? ຫຼຸດແດ່ກວ່າ ຫຼຸດແດ່ ເຫັນວ່າແບບມັນກະປາກຫຼາຍໜຶ່ງເນາະ. ແມ່ນ ຫຼຸດແດ່ໜ້ອຍໜຶ່ງ. ເອີ ຫຼຸດໄດ້ກະລ້ານໜຶ່ງ ຊ່ອຍກັນກະລ້ານໜຶ່ງກໍໄດ້ ກໍຫຼຸດກວ່າບໍ່ໄດ້ ກຳມະກອນວຽກນຳແພງ. ເປັນ 5 ລ້ານ. 5 ລ້ານ ບວກ ບວກ 130 ລ້ານ ອອກມາ 4 ລ້ານ ເປັນ 130 ພໍດີເລີຍ. ອອກ 4 ລ້ານ ຈຸພຸ້ນມາຈິງໆ. ກໍຄືແບບອຸປະກອນຂອງລາວເບິດບາດນີ້ ແບບ ແມ່ນແລ້ວ ເຮົາມີແຕ່ຖ້າຈ່າຍເງິນຢ່າງດຽວພີ່ນ້ອງ ບໍ່ໄດ້ສັ່ງອຸປະກອນອີ່ຫຍັງມາຫັ້ນນະ. ຂ້ອຍເຊັນສັນຍາກ່ອນນະ ເຈົ້າຢາກຈ່າຍເງິນຈັກງວດກໍໄດ້ ຫາກແລ້ວເລີຍຈ່າຍເລີຍກໍໄດ້ ບໍ່ມີຫຍັງ. ແຕ່ວ່າເສົານີ້ຍັງເທຂຶ້ນອີກເນາະ. ເທໃຫ້ບາບແບບເດີ ຕ້ອງເທຢູ່ແລ້ວ. ເທໝົດ ຄືແບບ ເທຈ້ຳຢູ່ນີ້ເລີຍນະ. ມັນຈ້ຳເລີຍແຫຼະ ຕ້ອງຈ້ຳແຫຼະ ຕ້ອງຈ້ຳແຫຼະ ເວລາເຮົາກໍ່ຫຍັງຂຶ້ນໄປກໍ ຈ້ຳເລີຍ. ມັນອາດຊິປິດເບິດເດ້ເນາະ. ດຽວໄດ້ໝື່ນຜູ້ທອງເດີ 10 ລ້ານ. ນັ້ນລະເພິ່ນໂທມາວານນີ້ ເພິ່ນວ່າ ແມ່ຕະຈິງ ເປັນຫຍັງເສົາເຮືອນເຈົ້າຄືເປັນຕາຢ້ານແທ້. ຢ້ານຫຍັງ. ເພິ່ນເຮັດນະ ຊ່າງເພິ່ນມືອາຊີບຢູ່ແລ້ວພີ່ນ້ອງເອີຍ ເພິ່ນບໍ່ເຮັດແບບນີ້ດອກ ເພິ່ນຍັງຊິເທເສົາອີ່ຫຍັງຂຶ້ນໄປ ເທເສົາ ແບບໃຫ້ມັນ ໂຊໝົດ. ພວກຕົ້ນຊອກຕົ້ນເສົານີ້ ຫຼ່ຽມລາມນີ້ເພິ່ນເນາະ ຄືທີ່ຮູ້ຫັ້ນແຫຼະ. ໂອເຄ ໄດ້ບໍ່ ໄດ້ອ້າຍເຊັນສັນຍາ. 130 ດຽວອ້າຍຂຽນລະ ຫ້ອງຢ້ຽມຈັກອັນໃນ ຫ້ອງນອນຈັກອັນໃນ ກະໂລແບບໃດນະ ສີແບບໃດນະ ຂຽນຄັກແນ່. ໃຫ້ເຈົ້າຂອງເປັນຄົນເລືອກ. ແມ່ນແລ້ວ ເຈົ້າຂອງເຮືອນ. ກະໂລລະ 50 ກັບ 60 ແມັດກະເລກະ 50 ລົງມາ ແມັດແສນປາຍລົງມາ ບໍ່ແມ່ນແມັດກະເລກະລ້ານປາຍ ນັ້ນກໍມີເດີ ມັນມີເຄື່ອງຫຼັງຄາເດ້ ໂຕດີເດ້ ມາເລືອກ ສີຫຍັງຂ້ອຍເອົາແບບມາ ເຈົ້າເລືອກເອງ. ມີບໍ່ແບບຕອນນີ້? ມີ ຊີ້ແລ້ວຂ້ອຍຖ່າຍ ເອົາແບບມາ ຊີ້ແລ້ວ ເອົາແບບມາ ຕອນນີ້ກໍໄດ້. ບໍ່ ຕອນນີ້ບໍ່ ເອົາແບບມາກ່ອນ ມື້ອື່ນກໍໄດ້. ເອີ ໂອເຄ ອອກມາຢູ່ຮ້ານຂ້ອຍ ເລືອກກຳລັງກໍໄດ້ຕອນນັ້ນ. ມາຢູ່ຮ້ານຂ້ອຍ ເບິ່ງຕົວຈິງກໍໄດ້. ມີແຕ່ຂຽນອັນນີ້ລົງກ່ອນ ເລື່ອງອັນ ຂຽນແຜນ ອັນແຜນແບບ ແຜນແບບອັນນີ້ນີ້ ຫ້ອງຢ້ຽມຈັກອັນນະ. ບໍ່ ແມ່ນໆ ຖ່າຍໜ້ອຍມາ ບໍ່ໜ້ອຍທັງຕະດົນນະ. ລາວຫຶງອັນນີ້ຊື່ ຢ້ານອັນໜ້ອຍນະ ບຽນອີກນະຍາກ. ເຂົ້າໃຈກັນນະ ເຮັດບັດດຽວເລີຍ ເຮັດແລ້ວລະທຸກ ມັນຍາກ. ກະແນມບໍ່ພໍໃຈ ຮື້ໃໝ່ບໍ່? ບໍ່ ເຮັດລະໂຕນີ້ລະ ມັນມີບານປະຕູບານດຽວລະເຂົ້າໄດ້ ຄືເຈົ້າເວົ້າລະຖືກແລ້ວນະ. ໃຜເຮັດບານປະຕູນ້ອຍຢູ່ນີ້ ບໍ່ເອົາ ບໍ່ເອົາແບບນັ້ນ ເພິ່ນເຊົ່າ ບໍ່ເອົາຢູ່ແລ້ວ ແບບນັ້ນນະ ແບບວ່າມັນບໍ່ເຂົ້າກັນຢູ່ແລ້ວ. ໂຕນີ້ເຮັດປະຕູໃໝ່ ໃຫ້ປະຕູມ້ວນ. ເອົາໄມ້ບໍ່? ໄມ້ກໍໄດ້ ບ່ວງກໍໄດ້ ມ້ວນກໍໄດ້. ເອົາປະຕູໄມ້ອັນເປີດ ສອງບານ ສອງບານເນາະ. ເອົາແບບນັ້ນ ຕາມເຈົ້າເລືອກເດີ. ເອົາຕົວໄມ້ ເອົາແກ້ວລະບໍ່ໄດ້ເດີ ແກ້ວລະແພງເດີ. ເອົາ ນັ້ນແຫຼະ ມ້ວນກໍໄດ້ ແຕ່ກໍຕ້ອງມີລວດລາຍເດ້ ໄມ້ ໄມ້ກໍໄດ້. ມີຢູ່ລະວ່າລວດລາຍ ໄມ້ນະຢູ່ຮ້ານ ໄມ້ແຂງຢູ່ຮ້ານນະ. ບໍ່ແມ່ນໄມ້ ເອົາໄມ້ໄປດູລະບໍ່ມີເດ້. ເອີ ກໍນັ້ນແຫຼະ ກໍໄມ້ ຢູ່ຮ້ານ ໄມ້ແຂງຫີນເດ້ ລາຄາຢູ່ຮ້ານ. ອັນນີ້ເດ້ ໜ້າຕ່າງນີ້ມັນເປັນແບບແບບໃດ ຮູບແບບໃດ? ໂຮງຢ້ຽມຫະ? ແມ່ນ ໂຮງຢ້ຽມເດ ສອງບານບັກໃຫຍ່ເລີຍ ບັກຊຸງເລີຍ ຊຸງໄປຕາມເຈົ້າ ນຳເລືອກເອງ ແບບໃດກໍໄດ້ ກໍມີ. ເອີ ມີ ໂຕນີ້ດຽວນີ້ນະ ບໍ່ເຮັດຊຸງ ເຮັດນະກວ້າງແບບນີ້ນະ ມີບິດກໍຄ່ອຍ ເຮັດບິດນະ. ມິກມາແລ້ວ ອັນແຕ່ງຈິງ ເບິ່ງແບບກ່ອນ ມື້ນັ້ນລາວວາດຄ່າວໆໃຫ້ເບິ່ງຢູ່ ມື້ນັ້ນ ມີ ເສີດເຂົ້າໄປໃນ Google ໄດ້ບໍ່? ຮະ? ແບບໜ້າຕ່າງ ເອີ ນີ້ໆ ເອົາໃຫ້ລາວເບິ່ງ ແມ່ນ ແບບໜ້າຕ່າງໄມ້ອະ. ເອີ ແບບຍາວບໍ່? ແບບຍາວກໍໄດ້ ແບບບໍ່ໄດ້ ແບບນີ້ຊຸງນີ້ບໍ່ງາມ. ບໍ່ງາມ ອັນນີ້ບໍ່ງາມ ເອົາແບບໜ້າດຽວຫັ້ນນະ. ເອີ ໜ້າດຽວ ບໍ່ ໜ້າດຽວມັນບໍ່ງາມເດ້. ເຮັດຄືແບບນີ້ນີ້ ເຮືອນຄືແບບນີ້. ເອີ ຄືແບບນີ້ງາມ. ແບບນີ້ ໂຕ ອັນນີ້ແມັດດຽວແລ້ວຫວາ ອັນນີ້ສູງ ແມ່ນບໍ່? ສູງປະມານແມັດ 20 ເວີຍ. ແມັດ 20 ປະມານແມັດ 20 ແມັດ 20 ແມັດ 5 ນີ້. ໂຕນີ້ແມັດ 50 ນີ້. ແບບນີ້ບໍ່? ແບບນີ້ບໍ່? ຍາວມີບໍ່? ບໍ່ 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 ບໍ່ແມ່ນຍາວ ພຸ້ນ ເບິ່ງ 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 ຄືຂ້ອຍຂຽນນີ້ ໂຕເບື້ອງນີ້ແມັດ 5 ນີ້. ເບື້ອງນີ້ແມັດ 20 ນີ້ ເຫັນເຮືອນງາມນີ້. ຄັນຢາກເຈົ້າເອົາເບື້ອງນີ້ແມັດ 5 ເບື້ອງນີ້ແມັດ 20 ກໍໄດ້. ຄັນຢາກເຮັດແບບນີ້ກໍໄດ້ ແບບຄືເຈົ້າຊົກມາກໍໄດ້. ແບບນີ້ນະ ແມັດ 5 ເພາະວ່າແບບນີ້ງາມ. ແມັດ 50 ນີ້ ແມັດ 20 ນີ້. ປະມານໜຶ່ງ 60 ເອົາແບບນີ້ກໍໄດ້ ແບບນີ້ກໍໄດ້. ແບບນີ້ກໍງາມ. ໃຫ້ນ້ອງແຕ່ງຈິງເລືອກເບິ່ງ ໂຕນີ້ໂຕຍາວ. ໂຕຍາວ ໂຕຍາວ. ອໍ ແລ້ວກໍໂຕກວ້າງອັນນີ້. ໂຕໃດກໍແລ້ວແຕ່. ບໍ່ ຈະເບິ່ງ ຄືຂ້ອຍ ຫຼັງຄາຄືກັນ ມັນກໍເຫັນນະ ເຫັນແບບນີ້ນະງາມເລີຍ ເຮືອນນ້ອຍ. ມັນເຮືອນໃຫຍ່ລະເຮັດແບບນີ້ນັ້ນ. ແບບນີ້ກໍໄດ້ ແບບນັ້ນກໍໄດ້ ກໍຄືກັນນະ. ແຕ່ວ່າໂບລານເຮືອນຊຸມື້ນີ້ມັນແບບນີ້. ແມ່ນ ແມ່ນໆ ມັນຊິທັນສະໄໝ ແບບຄືນີ້ແຫຼະ ໂຕນີ້ເດ້. ມາເລືອກນີ້ກໍຊື້ມາເລີຍ ລະບຽນບໍ່ໄດ້ເລີຍເດ້. ແມ່ນ ແມ່ນ ແມ່ນຄວາມເຈົ້າ. ແບບນີ້ກັບແບບນີ້ນະ ເອົາພໍມາອີກ. ພໍ່ ພໍ່ ມາເບິ່ງ ມາເລືອກປະຕູບານ. ບໍ່ ລາວຕາມຕະຫຼາດ ມື້ແບບລາວເຮັດງາມກໍເອົາ. ບໍ່ ເຈົ້າເລືອກເລີຍ ນີ້ນະ ຂ້ອຍງາມ ເຈົ້າບໍ່ງາມແນວໃດ. ຄືໂຊລາ ກ່ຽວກັບໝົດແມ່ນນຳເມື່ອຍໃຫ້ໝົດ ໃຫ້ເມື່ອຍໃຫ້ໝົດ ແນະນຳເມື່ອຍໝົດແມ່ນໃຫ້ເມື່ອຍ ຈາກຕັ້ງແບບນີ້ໃຫ້ແບບນີ້. ເອົາຕັ້ງຊື່ນະ ຕັ້ງແບບນີ້ລະງາມ. ແບບນີ້ແມ່ນບໍ່? ແບບນີ້ ແບບນີ້ ແມ່ນບໍ່? ແມ່ນໆໆ ແບບນີ້ ແບບນີ້ແມ່ນບໍ່? ແມ່ນ ເອົາແບບນີ້ ຕົວແບບນີ້ ເນາະ. ອັນນີ້ບານໂຕນີ້ ສອງບານ ບານໃຫຍ່ເປີດອອກ ແມ່ນ ອອກນອກເດີ ບໍ່ເອົາອັນນັ້ນ ອອກນອກເດີ. ເອີ ເປີດອອກນອກ. ເປີດອອກນອກ ໂອເຄ ໄປ ຈັດໄປ. ເມຍມັກໄມ້ ເອົາໄມ້ ໄມ້ກໍໄດ້ ເຫຼັກກໍໄດ້ ບໍ່ ໄມ້ກໍໄດ້ ແກ້ວລະ ເຫຼັກບໍ່ໄດ້ ແກ້ວລະແພງ. ເອີ ແກ້ວບໍ່ເອົາລະແກ້ວ. ແກ້ວແຕກໄວ້ໄດ້ ແພງອີກ. ບໍ່ແມ່ນແຕກ ແຕກນຳມີໂຕຮັບແຕກ ມັນແພງ. ອັນນີ້ກໍ ເຮົານາເດ້ ປະຕູນ້ອຍຢູ່ນີ້ບໍ່ໄດ້ເດ້ ກະລຳໄດ້ ມັນບໍ່ງາມເດ້. ເປັນຫຍັງຄືບໍ່ງາມ? ບໍ່ໄດ້ ບໍ່ ເອົາ ປະຕູນ້ອຍ ອ້າຍ ຂອງຢູ່ນອກ ເຮືອນທາງໜ້າ. ເພາະວ່າມຸມນີ້ຊິໃສ່ໜ້າຕ່າງໃຫ້. ປະຕູໃຫຍ່ລະ ປະຕູໃຫຍ່ລະ. ເອົາປະຕູແບບມີບ່ອງຢ້ຽມ ປະຕູແມັດໜຶ່ງບໍ່ມີບໍ່? ບໍ່ໄດ້ບໍ່? ບໍ່ໄດ້ ບໍ່ງາມ ຢູ່ທາງຫຼັງໄດ້ ຢູ່ທາງໜ້າລະ ບ່ອງຢ້ຽມຊື່ໆຫວາ? ບໍ່ ມີແຕ່ໃສ່ປ່ອງຢ້ຽມເລີຍ. ນ້ອຍຢູ່ໃນນີ້ ປະຕູໃຫຍ່ນີ້ເຂົ້າພີ້ ປະຕູໃຫຍ່ເຂົ້ານີ້ ປະຕູຫ້ອງກໍຢູ່ນີ້ ຢູ່ຫັ້ນ. ກະລຳໄດ້. ເອົາ ເຫັນແລ້ວ ເອົາ ໃສ່ປະຕູນ້ອຍບາດນີ້ ລັບໄດ້ເຫັນເຮືອນຢູ່ສະຫວັນຄືວ່າຫຼາຍ ບໍ່ເຫັນ. ເຈົ້າຫາຢູ່ທາງໜ້າບ້ານປະຕູນ້ອຍ ເຈົ້າຫາລອງເບິ່ງກ່ອນ ລອງເບິ່ງ ບໍ່ມີເດ້ ບໍ່ມີ ບໍ່ມີ ມີແຕ່ຫຼັງບ້ານຢ່າງດຽວ. ເຮົາມີຫຼັງບ້ານທາງຫຼັງເນາະ. ທາງຫຼັງລະມີ ທາງໜ້າລະບໍ່ມີເດ້. ມື້ໜ້າລະຊັກໃສ່ປະຕູລະໃສ່ເລີຍ ເຫັນບໍ່? ກໍ່ໃຫຍ່ມາແບບນີ້ເລີຍນີ້. ຢູ່ພຸ້ນກໍກໍ່ ຢູ່ພຸ້ນກໍກໍ່ ແຕ່ງໃຫ້ມັນງາມເລີຍນະ ແຕ່ງໃຫ້ງາມ ແຕ່ງ ບົບໃຫ້ງາມເລີຍ. ມື້ໜ້າມີເງິນລະເຮັດປະຕູມ່ວນແລ້ວກໍແລ້ວ ບໍ່ເຮັດຫຍັງອີກ. ແບບວ່າໃນອະນາຄົດ ບັດຖ້ານ້ອງແຕງຈິງເພິ່ນຫາເງິນຫາຄຳໄດ້ ກໍເພິ່ນຢາກຂາຍເຄື່ອງຂາຍຫຍັງກໍແລ້ວແຕ່ ພີ່ນ້ອງເອີຍເນາະ. ຕົກລົງກັນໄດ້ແລ້ວບາດນີ້ເນາະ. ໃນ 130 ນີ້ກໍຄືຕ້ອງປູເບິດແຫຼະເນາະ. ປູເບິດ ແຕ່ວ່າບໍ່ຕັດດິນຈີ່. ໂອເຄ. ຕັດດິນຈີ່ບາດນີ້. ລາວວ່າຂຶ້ນນະ ຂຶ້ນແລ້ວເວົ້າ. ໂອ້ຍ ບັກເວຍທີ່ເວົ້າໄປເວົ້າມາ. ບໍ່ ຂ້ອຍເວົ້າເຖິກແລ້ວ ເວົ້າໄປໄປມາຢູ່ໄດ໋. ຫຼຸດໃຫ້ນະແມ່. ໂອ້ຍ ຫຼຸດ ຫຼຸດໄດ້ສ່ຳນີ້ບໍ່ ຫຼຸດນະ? ບໍ່ນາ ສຸດໆ ແລ້ວບໍ່ນີ້ນະ? ສຸດແລ້ວ ສຸດແລ້ວ ກໍໄດ້ຄັກແນ່ແລ້ວ. ເບິ່ງຫຼາຍຫຼັງ ຂ້ອຍກໍເຮັດຊ່ຳບັກນີ້ເດ້. ມັນຕົວນີ້ກໍເຊຍນ້ຳມັນອີກແນ່ ປະມານ 3 ລ້ານຕິດຈັກແນ່ ກໍເຊຍນ້ຳມັນ. ໃສ່ ຄືວ່າແຫຼະ ໃສ່ຈັກໃສ່ຫຍັງເນາະ. ດຽວນີ້ເຮົາຢ້ຽມລະສີ່ບ້ານແມ່ນບໍ່? ເຕັມບໍ່? ຕ້ອງຢ້ຽມຫ້າເດ້ ຫ້າບ້ານ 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 ຕ້ອງຢ້ຽມຫ້າບ້ານເດີ. ແມ່ນຫ້າແຫຼະ ແມ່ນແຫຼະ ແມ່ນຫ້າ ຫ້າເອົາ. ຕະກີ້ວ່າໃສ່ຢູ່ຫຼັງ ບັດນີ້ບໍ່ໃສ່ຢູ່ຫຼັງ ບໍ່ໃສ່ຢູ່ໜ້າ. ປະຕູໃຫຍ່ໜຶ່ງ ຫ້ອງນອນສອງ ກໍສາມພໍດີ. ເສົານີ້ໃຫ້ແປງໃຫ້ລຽບໃຫ້ງາມໝົດ. ໂອ້ ງາມແລ້ວເນາະ. ໂອ້ ໂຊ ໃຜເຮັດເຮືອນມັນ ໃຜເຮັດເຮືອນບໍ່ງາມ. ໂອ້ ຄະແນນບໍ່ງາມ 130 ລ້ານ ຂ້ອຍບໍ່ຈ່າຍເງິນເດ້ຂ້ອຍເນາະ. ກະໂຫຼກຢາກ 50 ຄູນ 50 ໄປ 60 ຄູນ 60. 60 ຄູນ 60 ເອົາ 60 ຄູນ 60. 60 ເດີ. ແມ່ນ ເອົາ ເພິ່ນບໍ່ເຄີຍໄປເຮັດແລ້ວ. ຂ້ອຍນະ ໃນໃຈຂ້ອຍຢາກໄດ້ສີຂາວ. ເອົາສີຂາວຕາມໃຈ. ເອົາສີຂາວແບບ ສີຂາວແມ່ນບໍ່? ສີຂາວນັ້ນມີເປັນລາຍເດ້. ລາຍແບບວ່າລາຍບໍ່ຕ້ອງໃຫຍ່ຫັ້ນນະ ລາຍແບບແຊກໆ ຫັ້ນນະ. ແມ່ນໆ ມີ. ແບບນັ້ນງາມ. ດຽວນີ້ອອກໝົດໃໝ່ນະ. ໂດຍ ກັບຂ້າງໃນນີ້ ຄະແນນສີນີ້ເປັນໄປໄດ້ ຢາກທາສີຂາວ. ສີຂາວໝົດ. ສີຂາວ ອອກສີຂາວມຸກຫັ້ນນະ ມີບໍ່? ມີ ມີ ມີໝົດ. ນັ້ນແຫຼະ. ເອົາ ຂ້າງນອກນະ ຂ້າງນອກດຽວໃຫ້ເຈົ້າຂອງເພິ່ນເລືອກເອງ ແຕ່ຄວາມມັກສ່ວນໂຕຢາກໄດ້ສີຂາວຢູ່ຂ້າງໃນນະ. ຕາມໃຈນ້ອງ. ຮະ? ຕາມໃຈເຈົ້າເລີຍ. ເບົາໆ ໜ້ອຍ. ບໍ່ເຄີຍໄດ້ນະ. ດຽວນີ້ລະເອົາສີຂາວຢູ່ຫຼັງຂ້ອຍຍັງເຮັດຢູ່ພຸ້ນເນາະ ຍັງເຫຼືອຊ່ຳທຸກໂຕ ສີແພງ ອອກມາໃສ່ເຈົ້າເລີຍ ຍັງເຫຼືອ. ຕ້ອງເອົາສີຢ່າງດີເດ້ມາທາໃຫ້ນີ້ ບໍ່ແມ່ນວ່າປີໜຶ່ງສອງປີແບບສີມັນຈາງນີ້ບໍ່ໄດ້ເດ້. ມາເບິ່ງຢູ່ເຮືອນຂ້ອຍເຮັດຢູ່ ຍັງເຫຼືອມາລະເອົາມາທາເລີຍ. ສີແພງນັ້ນເລືອກເອງ ເອົາມາຈັ່ງເອງໄດ້. ຕ້ອງເອົາຢ່າງດີແຫຼະມາໃຫ້ ບໍ່ແມ່ນວ່າຊິປີໜຶ່ງສອງປີແລ້ວຜົນຖືກແລ້ວ ລອກ ລອກແລກເດ້. ໂອ້ ຂ້ອຍ ໃຫ້ມາທາ ໃຫ້ໃໝ່ກ່ອນລະວ່າ ເຊັນສັນຍາກ່ອນວັນທີ 18 ວັນທີງາມ 7 ບໍ່ໄດ້ ເອົາສີຂາວເລີຍ. Lấy cái sơn của em với của mấy cái nhà em làm á, đem về đây sơn luôn. ນັ້ນກໍໄດ້ນະ ຄັນມັນດີນະ. ດີ ໂຕນັ້ນດີແລ້ວ ໂຕນັ້ນຮັບປະກັນໄດ້ 10 ປີ. ສີຂ້ອຍຍັງເທ ທາເຮືອນ 10 ປີຂຶ້ນໄປຖືວ່າໂອເຄແລ້ວເນາະ. ຄັນວ່າປີສອງປີແລ້ວ ສີຕົກນີ້ໂຍ ຜຸອອກເຫຍື່ອໆນີ້ວະ ນຳຫາໂຕເລີຍ. ປະມານແບບວ່າໃຫ້ນ້ອງປະ ແບບວ່າໃຫ້ນ້ອງເປົ່າ. Lấy mấy cái sơn trắng của em tốt chứ về để làm. Thứ nhất, để em lấy về đây. ຂ້າງນອກນີ້ ຖ້າເບິ່ງອັນແບບຢ່າງ ໄອ້ຕົວຢ່າງນຳກັນກໍໄດ້ເນາະ. ເອົາມາໃຫ້ເບິ່ງໜ່ອຍເດີ. ເວົ້າສີຂາວເລີຍ. ບໍ່ ເວົ້າອັນຢູ່ຂ້າງນອກນີ້ນະ. ແມ່ນ ເຮົາກໍເວົ້າສີຂາວເລີຍ ສີຂາວກ່ອນຍັງ. ໂອ້ ຢູ່ຂ້າງນອກບໍ່ງາມໃດ໋. ບໍ່ງາມ ສີຂາວບໍ່ງາມ. ມັນເປັນແບບວ່າມີແຕ່ຂ້າງໃນຢ່າງດຽວອະ ສີຂາວອະ ມັນຈະງາມ. ເວລາເປີດໄຟມັນສະຫວ່າງ ຢູ່ຂ້າງນອກນີ້ມັນຕ້ອງເປັນສີອື່ນ. ເລືອກເອງ ເລືອກເອງ. ແມ່ນ. ຢາກໄດ້ສີຫຍັງ? ຢາກໄດ້ສີຫຍັງ? ບໍ່ ໃຫ້ນ້ອງເລືອກ. ບໍ່ໄດ້ ເຮົາບໍ່ແມ່ນເຈົ້າຂອງເຮືອນ ເຮົາບໍ່ມີສິດເລືອກໄດ້. ໂອ້ ແມ່ນ ໂອ້ ເລືອກເອົາແຫຼະ. ບໍ່ ບັດລາວເອົາມາໃຫ້ເບິ່ງນະ ເຮົາຖ້າເລືອກນຳກັນເນາະ. ຖ້າເລືອກນຳກັນ ໂດຍ ຖ້າເລືອກນຳກັນ. ໂອເຄ ຈົດໄປຮອດໃສລະ? ຂ້ອຍຍັງຈົດກະໂລນະ. ກະໂລ 60 ຄູນ 60. ເອີ ຊີ້ນະ ປະຕູໃຫຍ່ນະ ປະຕູໃຫຍ່ ອັນໜຶ່ງນະ ປະຕູຫ້ອງສາມອັນນະ. ແມ່ນ ສາມອັນ. ຫ້ອງຢ້ຽມນະ ຫ້າອັນນະ. ຫ້ອງນະ. ມີຫຍັງອີກນະ? ປະຕູໃຫຍ່ໜຶ່ງເນາະ ໝ່ອງນີ້ໜຶ່ງເນາະ. ໜຶ່ງ. ຕົວເທິງແປະໃຫ້ເລີຍເດີ ເອົາຕົວທີ່ອອກບໍ່ໄດ້ບໍ່? ເພາະວ່າຢູ່ ໄດ້ ຕຶກໆໆ ແມ່ນສາມອັນເນາະ ຖືກຕ້ອງ. ແປະໃຫ້ເລີຍ ຈັກຊິເອົາອອກ. ຫາຕົວໃໝ່ມາໃສ່ ໃສ່ເຮືອນໃໝ່ ບໍ່ເອົາຈັກຊິເກົ່າ. ໂອເຄ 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 ໄມ່ໄດ້. ນັ້ນແຫຼະ ຕ້ອງ ອໍ ຕ້ອງເຮັດໃຫ້ແລ້ວເວົ້າ. ແມ່ນໆໆ ເຮົາຕ້ອງເຮັດໃຫ້ມັນງາມແຫຼະ. ບໍ່ຖາມ ບໍ່ຖາມເຮັດ ມື້ນັ້ນບໍ່ຖາມ. ບໍ່ ແບບວ່າ ວ່າລາວຍັງບໍ່ພໍກໍໃຫ້ ເຈົ້າເບິ່ງເດີ ໄຟກັບເພດານລາວບໍ່ກ່ຽວເດີ ມື້ໜ້າກໍບວກກັບອ້າຍລາວບໍ່ໄດ້ເດີ ໄຟກັບເພດານລາວຂ້ອຍບໍ່ກ່ຽວເດີ. ເພດານນະບໍ່ມີ ໄຟກໍບໍ່ມີ. ໄຟກໍບໍ່ມີ. ເອີ ເພດານບໍ່ມີຢູ່ແລ້ວພີ່ນ້ອງ ໃນລາຄາທີ່ລາວເວົ້ານະເດີ. ໄຟກໍມີ ບໍ່ມີ. ໃນອະນາຄົດກໍສົມມຸດວ່າເຂົາເຈົ້າເຂົ້າໄຟ ຫຼືວ່າອີ່ຫຍັງກໍໃຫ້ລາວເດີນເອົາເນາະ. ແມ່ນເນາະ ເຂົ້າໄຟແລ້ວກໍຕິດຝາຕາມນັ້ນ. ໄຟບໍ່ມີແນ່ນອນຢູ່ແລ້ວ. ໄຟບໍ່ຮູ້ວ່າຈັກປີໃດຊິໄດ້ໃຊ້ເນາະ ໄດ້ສ່ຳນີ້ຢູ່ ແລ້ວກໍຖືວ່າແບບສຸດຍອດລະ. ນອນຝັນຖືກເລກແປດໂຕເລີຍ 10 ໂຕຮູ້ຈັກເນາະ. ຊາດນີ້ກໍເພິ່ນບໍ່ຊ່ອຍແລ້ວ ບໍ່ໄດ້ແລ້ວ ຍອມແລ້ວ. ໂອເຄ ເອົາໃຫ້ເພິ່ນຈົດລາຍລະອຽດກ່ອນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໂອນເງິນມັດຈຳຫັ້ນກ່ອນ. ຕຸຈັກລືມລະຫັດອັນນັ້ນຕົວເອງ. 5 ລ້ານ. Lấy cái sơn trắng nhà cho tê thì tốt bệnh viện rồi. Tốt là được đấy, nói tốt là không tốt là Cái nhà họ với tê đó. Biết rồi. Nói tốt tốt mà chưa được 2 tháng. ເຊັນ ມື້ນີ້ນະ ຍັງ 125 ນະ. ຍັງ 125. ເອີ ເຈົ້າເຊັນ. ໂອເຄ ມາພີ່ນ້ອງເອີຍ ຈ່າຍເງິນເພິ່ນ ດີລາມ ໄປຫາ ລະຍາດີລາມນະກ່ອນ ລາມ 5 ລ້ານກ່ອນ ພີ່ນ້ອງເອີຍເນາະ ມັດຈຳເພິ່ນໄວ້. ຕອນນີ້ຍັງເຫຼືອຢູ່ 125 ລ້ານບາດນີ້ເນາະ. ບັດແລ້ວງານພຸ້ນແຫຼະຈັ່ງ ບໍ່ເອົາດິນຈີ່ໄປບ່ອນອື່ນເດີ ບ່ອນຈີ່ນີ້ກໍເຂົ້າຄ່ອຍແລ້ວເດີ ເອົາໜ້າເດີ. ດິນຈີ່ນີ້ເຂົາໃຫ້ກວນແລ້ວເດີ ບໍ່ຂາຍບ່ອນອື່ນເດີ ດິນຈີ່ນີ້ເດ້. ຮະ ແບບໃດ? ມັນຫຍອກ ມັນ ເວົ້າຫຍອກກັນ ດິນຈີ່ນີ້ລະ ຢູ່ນີ້ແລ້ວ ບໍ່ໄປໃສ ມັນຢ້ານເຂົາເອົາໄປຂາຍ. ເອີ ເພິ່ນວ່າເອົາໄປກໍ່ຫ້ອງນ້ຳ. ເອີ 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 ກໍຫຍອກຢູ່ ເອົາໄປຫຍັງແລ້ວ ເອົານີ້ແຫຼະ ຈໍ cái đất đi là có cứng cho không mày sơn xe vô đây này. Xe to không? Xe 10 khối. 10, 20 tấn. ພີ່ນ້ອງເອີຍເນາະ ດິນນີ້ໄປໃສ່ໄດ້ ຢ້ານລົດມັນລົ້ມ ຢ້ານລົດມັນໜັກໂພດແຕກ. ເອົາຫຍັງ ເອົາໄມ້ກໍມີໄມ້ບໍ່? 18 ກ້ອນຜູ້ຊາຍນະ. ຮະ? ມື້ໃດກໍມາລົງມືແທ້ ວັນທີ 18 ບໍ່? ວັນທີ 18. ໂອເຄ ຊ້າສຸດນີ້ວັນທີ 20 ບໍ່ຮອດວັນທີ 20 ເດີ. ຊ້າສຸດວັນທີ 20. ວັນທີ 18 ນະ. ຈັກມື້ໃຊ້ເວລາ ຄືເຈົ້າເວົ້າບໍ່? ເດືອນໜຶ່ງປະມານ 15 ມື້. ປະມານ 15 ເນາະ ເພາະວ່າຕ້ອງ ໄລ່ແຕ່ມື້ນີ້ໄປເລີຍບໍ່? ຢູ່ ເອົາເລີຍ ມື້ເຮັດ. ໄລ່ມື້ເຮັດ ຄືວ່າ 10 ມື້. ມື້ດຽວນີ້ມັນຍ້າຍກຳມະກອນອີກ ດຽວນີ້ບໍ່ ດຽວນີ້ຮັບຄວາມໃໝ່ອີກແລ້ວ. ເອີ ຄະແນນບໍ່ງາມຕິໄດ້ບໍ່? ຮະ? ສົມມຸດວ່າມັນບໍ່ງາມອີ່ຫຍັງ ເຮົາ ໄດ້ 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 ເຮົາໃຫ້ ສົມມຸດວ່າບໍ່ງາມໂຕນີ້ ມັນບໍ່ງາມ ເຮົາໃຫ້ເຮັດໃໝ່ໃຫ້. ໂອເຄ ໂອເຄ. ແບບນັ້ນໄດ້. ໄດ້ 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 ໄດ້. ບໍ່ໄດ້ບໍ່ງາມ ເຈົ້າໄປຈ່າຍເງິນເຈົ້າຕີໄດ້ ຍັງບໍ່ໄດ້. ໂດຍ ໂດຍ ເພາະວ່າເຮົາເສຍເງິນຫຼາຍ ເຮົາກໍຕ້ອງຕິໄດ້ເດ້ພີ່ນ້ອງເອີຍເນາະ. ໄດ້ ບາງຄົນຕິບໍ່ໄດ້ນີ້ ບໍ່ເອົາແລ້ວແບບນັ້ນ. ໂຕໃດລະຂ້ອຍເຮັດຮຽບຮ້ອຍແລ້ວລະ ມັງເຈົ້າຈັກປ່ຽນໃໝ່ລະ ເຈົ້າໄປຈ່າຍເງິນຕ່າງຫາກ. ໂດຍ ໂດຍ. ມັນໂຕໃດບໍ່ງາມລະຂ້ອຍເຮັດໃຫ້ງາມ. ແບບວ່າຄືນ້ອງຫາຄຳບໍ່ຖືກລະໃຫ້ນ້ອງເວົ້າທວງໂລດ. ແມ່ນແຫຼະ ແມ່ນແຫຼະ ກໍຕ້ອງເບິ່ງນຳກັນຫັ້ນແຫຼະ ເຈົ້າຂອງເຮືອນແລ້ວກໍເຮົາ ເຈົ້າຂອງເນາະ ຢາກເຮັດແບບໃດງາມເດີ. ແມ່ນ ໂອເຄ ແບບໃດງາມກໍມີແຕ່ຊິບອກໃຫ້ເພິ່ນເຮັດໃຫ້. ບໍ່ແມ່ນວ່າຊິເອົາປະຕູໃສ່ມຸມນີ້ ບໍ່ເອົາເດີຕູ້ເດີ. ປະຕູນ້ອຍໄປໃສ່ ບໍ່ເອົາໄດ໋ ບໍ່ແມ່ນປະຕູອອກຫຼັງບ້ານເດ້ນີ້ເດ້. ເອີ ນີ້ໜ້າບ້ານ ບໍ່ເອົາແບບນັ້ນ ບໍ່ແມ່ນ. ບໍ່ຈັກໃສ່ ນັກເຊົ່າກໍໄດ້ຟັງກໍອາຍ ຈອງປະຕູຍອກເລື່ອງເດັ່ນ ທຳອະນຸກຣາໂລນີ້. ເນາະ. ກໍກະທັງລາມຫາຍ ເກືອຈິງລ້ວນໄດ້ດູແມ່ນລາມເອົານະ ບໍ່ເຕ em coi cái nhà nào để biết. Đi từ dưới, cái khẩu lên em thấy hai cái chính đặt to đi. Là không tốt à? Làm trong nước, đèn. Nhà có một cửa chính, nhà hai cửa giống như ມັນວ່າເຮັດຕູ້ໃຫຍ່ ເຮັດສອງຕູ້ກໍບໍ່ງາມ. ແມ່ນ ບໍ່ງາມ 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 ເພາະວ່າເຮັດປະຕູໃຫຍ່ສອງອັນ ມັນບໍ່ເຂົ້າກັນຢູ່ແລ້ວ ເພາະວ່າເຮືອນຊົງໂມເດີນນະ ມັນຕ້ອງມີແຕ່ຢູ່ໝ່ອງນີ້ ແລ້ວກະປະຕູປ່ອງອ້ຽມ ເພາະວ່າມັນຊິເປັນຫ້ອງນອນໝ່ອງນີ້. Đây là chiều là em cho đổ cát nhá, em mà cho cái số họ điền, cái đó cát cho em. ກໍ່ເບິດພຸ້ນແຫຼະ ຈັ່ງຊິໄດ້ກໍ່ໂຕນີ້ຂຶ້ນເນາະ ແລ້ວກໍຂົນດິນເຂົາເນາະ. ແມ່ນລະ. ປ້າ ປະຕູນ້ອຍຄືຊິເມື່ອຍເຕີບຢູ່ເຈົ້າ ຂົນດິນເຂົາ ຢູ່ມັນໄກ ຄົນດິນນີ້ຈະນ້ອຍມື ເອີ ຢູ່ນີ້ເລີຍ ຢູ່ໃກ້ໆນີ້ ໂອ້ ຫົນທາງເຮັດ ແມ່ນຕິເນາະ. ເອີ ຫົນທາງສຸກມາກເລີຍ ຢ້ານທາງນີ້ ຢ້ານລົດ ຢ້ານລົດເດ້ຕູ້ເອີຍ ຢູ່ຫຼັງບ້ານຜົມມີບໍ່? ບໍ່ມີ. ບໍ່ ບໍ່ມີລົດ ລົດກໍເບິ່ງເອົາແລ້ວ ວ່າບໍ່ມີ ເບິ່ງເອົາ ເບິ່ງເອົາ ມື້ນັ້ນ ວ່າບໍ່ມີ ເຂົາເຈົ້າຂາຍບໍ່? ຊື້ຄັນໜຶ່ງປະມານ ຂາຍນະ ມີ ມີບໍ່? ເຂົາເຈົ້າຂາຍມີບໍ່? ໃຫ້ຊື້ມາແລ້ວເຂົາເຈົ້າຖອກໃຫ້ຢູ່ນີ້ ແລ້ວກໍເອົາຂົນເຂົ້າ ປະມານລົດໜຶ່ງນະຊິພໍເນາະ ພໍບໍ່? ເອີ ລົດໜຶ່ງ ປະມານລົດໜຶ່ງ ຕູ້ໄປຫາເດີ ດຽວລົດຊິ 2500,000 ໜ້າຊິໄດ້ຢູ່ ຄິດວ່າ ລາວວ່າຫັ້ນຢູ່ລົດລະຄອນຖ້າບັດແດດອັນນີ້ ມື້ນັ້ນເກືອບລົດຈັກຊົນລະ ເພາະວ່າຖ້າໃຫ້ເຈົ້າຂົນນີ້ຄືຊິຫຼາຍມື້ ຫຼາຍເນາະ ແບບວ່າ ມາບັກຫຍັງ ຂວາ ດິນອອກຕະຫຼອດ ຕະຫຼອດ ມາໄດ້ ຫາບັກຊົດກໍໄດ້ລະ ລົດຊົດ ເອົາມາຈັກລົດໜຶ່ງ ແລ້ວກໍມາເທໃກ້ໆນີ້ ແລ້ວກໍຍູ້ເຂົ້າ ຍູ້ເຂົ້າ ດິນຊາຍເທໄດ້ນີ້ກໍໄດ້ເນາະ. ເອີ ຢູ່ນີ້ກໍໄດ້ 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 ມາແລ້ວ ຢູ່ນີ້ເພື່ອເຂົາຖອກດິນນີ້ ຖອກ ບໍ່ມາຢູ່ທາງ ຢູ່ນີ້ກໍໄດ້ ຢູ່ນີ້ກໍໄດ້ເລີຍ ດິນຊາຍຫະ ໂອ້ ກໍໄດ້ເນາະ ໄດ້ລາຄາອອກມາແລ້ວພີ່ນ້ອງເອີຍເນາະ ໃນລາຄາ ວັນທີ 18 ເດີ ໂດຍ ວັນທີ 18 ເນາະ ເພິ່ນຊິມາລົງມືໃຫ້ ແລກໆກໍຄິດວ່າ 125 ລ້ານນັ້ນແຫຼະພີ່ນ້ອງ ແຕ່ວ່າເຮົາມາຖາມຕົ້ນເສົາແຫຼະ ທາງອ້າຍເພິ່ນວ່າຕ້ອງເພີ່ມເງິນເດ້ ເພິ່ນວ່າຄັນວ່າຊິແຕ່ງເສົາສາມຕົ້ນນີ້ ເພິ່ນນີ້ ຕ້ອງເພີ່ມເນາະ ບໍ່ໄດ້ປ່ຽນເດີບາດນີ້ເດີ ປ່ຽນບໍ່ໄດ້ເດ້ ເນາະ ປ່ຽນບໍ່ໄດ້ເດ້ ກະໂລກະເລແຖວນີ້ຄືແບບຈົບໄປເລີຍບາດນີ້ເນາະ ແບບ ມັນຍັງ ໃນອະນາຄົດພຸ້ນແຫຼະ ປະຕູມ້ວນກໍໄດ້ເນາະ ມີເງິນມີຄຳພຸ້ນແຫຼະ ເພິ່ນຈັ່ງຊິໄດ້ອັນນີ້ ຊິໄດ້ອັນໃສ່ປະຕູມ້ວນ ໃສ່ປະຕູຫຍັງເນາະ ເອີ ບັນໄດເດ້ ບັນໄດກໍຕ້ອງເຮັດໄດ້ເນາະ ບັນໄດຂຶ້ນອີ່ຫຍັງຫັ້ນແຫຼະ ຕູ້ຊິເອົາຂຶ້ນທາງໃດ? ທາງນີ້ບໍ່ ຫຼືທາງນັ້ນ? ທາງໃດກໍໄດ້ ເອົາ ໂອ້ ເມື່ອຍແລ້ວເດ້ ຖາມເຮົາອີກແລ້ວ ເບິ່ງດີໆ ເບິ່ງດິນໃຜ ດິນໃຜຝັ່ງນີ້? ບໍ່ໄດ້ ດິນເຮົານີ້ແຫຼະ ດິນເຈົ້າບໍ່? ເອີ ດິນເຈົ້າ ເອົາຂຶ້ນນີ້ຊະ ເອົາ ເອີ ເອົາບັນໄດຂຶ້ນທາງນີ້ພີ່ນ້ອງເອີຍເນາະ ໂອເຄ ໂອເຄ ຮູ້ເລື່ອງບາດນີ້ເນາະ ໂອ້ຍ ປະຕູນ້ອຍ ເອົາ FC ກໍຄອມເມັນມາຫຼາຍຢູ່ວ່າຊັ້ນ ຢາກໃຫ້ປະຕູນ້ອຍລາວຕັດສິນໃຈເອງເດີວ່າຊັ້ນເນາະ ເອົາ ພາກັນເບິ່ງນຳກັນນີ້ແຫຼະພີ່ນ້ອງ ເພາະວ່າຜູ້ເຖົ້າເພິ່ນບໍ່ເຄີຍອັນໄດ້ເຮືອນໄດ້ຊານພີ່ນ້ອງເອີຍເນາະ ທີມງານເນາະ ກໍພາກັນນີ້ແຫຼະ ຊ່ອຍໆກັນເບິ່ງເນາະ ເອົ້າ ມື້ນີ້ກໍໄດ້ລາຄົງລາຄາແລ້ວພີ່ນ້ອງເອີຍ ໄປໆມາໆ ບ້ຽວເບິດເລີຍ ອັນນີ້ເສົານີ້ກໍຄືກັນ ຕາມໃຈ ບໍ່ໄດ້ ບໍ່ໄດ້ ຕາມໃຈຊ່າງບໍ່ໄດ້ເນາະ ໂຕໃດທີ່ວ່າມັນບໍ່ງາມເຮົາກໍຕິເພິ່ນຫັ້ນແຫຼະ ຄືແບບນີ້ແຫຼະນີ້ ເຫັນບໍ່ ເຂົາເຈົ້າຕັ້ງເສົາໃຫ້ເຈົ້ານີ້ບໍ່ໄດ້ຕົງເດ້ນີ້ ແບບວ່າບິດບ້ຽວຂະໜາດເລີຍ ເຮັດເຮືອນມັນກໍບໍ່ງາມພີ່ນ້ອງ ເວລາກໍ່ເວລາຫຍັງຫັ້ນນະ ເພາະວ່າມັນບໍ່ຕົງ ມັນບໍ່ຊື່ກັນເນາະ ເອົາ ກໍຖ້າເບິ່ງຖ້າລຸ້ນນຳກັນພີ່ນ້ອງເນາະ ທາງເຮືອນນ້ອງເຕັງຈິງພີ່ນ້ອງເອີຍ ຊ່າງເພິ່ນວ່າຊິມາລົງມືແທ້ໆ ກະພຸ້ນແຫຼະ ວັນທີ 18 ບໍ່ 18 ກະ 20 ວ່າຊັ້ນ ປະມານນີ້ແຫຼະພີ່ນ້ອງເອີຍເນາະ ເພິ່ນຊິສັ່ງດິນມາກ່ອນເນາະ ເອົາ ຈັ່ງໃດກະກ່ອນອື່ນກະຂໍຂອບຄຸນເດີ ທາງອ້າຍນ້ອຍພ້ອມດ້ວຍທີມງານເພິ່ນເນາະ ທີ່ໃຫ້ເຮົາເປັນສະພານບຸນເນາະ ເຮັດເຮືອນເຮັດຊານໃຫ້ທາງນ້ອງເຕັງຈິງເພິ່ນເດີເນາະ ກໍຂໍຂອບຄຸນທາງອ້າຍຫຼາຍໆເນາະ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ບໍ່ວ່າຊຸມອ້າຍຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ ແລະ ກໍທີ່ຂາດບໍ່ໄດ້ກໍພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ມື້ນີ້ເນາະ ທາງເຮົາກັບບ່າວບຸນສາລະວັນກໍໄດ້ມາພໍ້ທາງຊ່າງເພິ່ນເນາະ ມາໂອ້ລົມເນາະ ກະທຳເຊັນສັນຍາກັນເນາະ ກະໂອນເງິນມັດຈຳເພິ່ນໄປແລ້ວ 5 ລ້ານກີບ. ຕອນນີ້ກະເຫຼືອເງິນຢູ່ 125 ລ້ານ ທີ່ວ່າເຮົາຍັງບໍ່ໄດ້ຈ່າຍເພິ່ນເນາະ. ບັດແລ້ວງານແລ້ວການພຸ້ນແຫຼະເນາະ ຈັ່ງຊິຈ່າຍເພິ່ນເນາະ. ເພິ່ນວ່າຕິໄດ້ ເພິ່ນວ່າ ພີ່ນ້ອງເອີຍເນາະ ແບບໃດມັນບໍ່ງາມກະຕິ ແບບວ່າເພິ່ນໃຫ້ເພິ່ນແກ້ ເພິ່ນອີ່ຫຍັງໃຫ້ໃໝ່ ພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເນາະ ດຽວເຮົາຊິເຂົ້າໄປຫາທາງພໍ່ຕູ້ນ້ອຍ ແລ້ວກະຄອບຄົວເພິ່ນເນາະ ໃຫ້ເພິ່ນຂອບຄຸນທາງທີມງານອ້າຍນ້ອຍເພິ່ນ ພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫາທາງນ້ອງເຕັງຈິງກ່ອນ ດຽວໃຫ້ຫຼ້າເຕັງຈິງຂອບຄຸນທາງພໍ່ນ້ອຍເພິ່ນເນາະ. ໄປຫຼ້າ ໄປພຸ້ນລູກ ເອີ ເນາະ ຂອບຄຸນນະ ກະຫັດເວົ້າຫັດຈາຫັ້ນແຫຼະເນາະ ກະນົບມືນົບຫຍັງ ອັນຂອບຄຸນເພິ່ນ. ມາສາວຫວີ ຢູ່ເຮືອນ ມາຢູ່ນຳກັນ ຊ້ອມມ້ຽນ ຊ້ອມມ້ຽນໄດ້ຫຼາຍແດ່ ແຂງໝົດຄອນ. ເອີ ບໍ່ແມ່ນເລື່ອງງ່າຍໆເດ້ ເພິ່ນຊິຊ່ອຍມານະ. ຖືກຕ້ອງແລ້ວ ຄົນເຮົາບໍ່ໄດ້ ຕັ້ງໃຈເວົ້າຢູ່ ແຕ່ວ່າ ແບບວ່າ ຊິເວົ້າອີ່ຫຼີມັນຄາຄໍ ຄືແບບຄົນເຮົາບໍ່ໄດ້ຮູ້ຈັກກັນ ແບບວ່າບໍ່ໄດ້ເປັນພີ່ເປັນນ້ອງກັນຫັ້ນນະ ພີ່ນ້ອງ ເພິ່ນກໍຍັງຊ່ອຍມາ ແບບວ່າ ປາດໂທ້ ອັນນີ້ແບບວ່າ ຖືວ່າແບບເພິ່ນກໍສຸດໆລະເນາະ ແບບວ່າເປັນຢູ່ຄວາມເວົ້າ ແຕ່ວ່າແບບວ່າມັນຕັບຢູ່ໃນໃຈ ແລ້ວເລີຍເວົ້າບໍ່ອອກ. ມາ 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 ມານັ່ງນີ້ລູກ. ມາ ມາຢູ່ໃກ້ໆກັນພີ້ ມາ ມາຢູ່ໃກ້ໆເອື້ອຍ. ອ້າວ ພໍ່ຕູ້ ອ້າວ ຂອບຄຸນທາງອ້າຍນ້ອຍເພິ່ນແດ່ ພ້ອມດ້ວຍທີມງານເພິ່ນຫັ້ນແຫຼະເນາະ. ຂອບໃຈອ້າຍນ້ອຍເດີ ທີ່ມາຊ່ວຍເຫຼືອ. ຂໍໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເດີ ໃຫ້ສຸຂະພາບເຂັ້ມແຂງ ຄິດຫຍັງກໍໃຫ້ໄດ້ອັນນັ້ນ ໃຫ້ຊ່ວຍເຮືອນຫຼັງໜຶ່ງ ໃຫ້ຫາໃຫ້ໄດ້ 10 ຫຼັງ. ບໍ່ຈັກແນວເວົ້າເລີຍ. ອ້າວ ບາດນີ້ເນາະ ແນວໃດ ໃຫ້ທີມງານເພິ່ນ ໃຫ້ລ່ຳໃຫ້ລວຍແຫຼະ ໃຫ້ທີມງານໃຫ້ລ່ຳໃຫ້ລວຍເດີ. ຄິດຫຍັງກໍໃຫ້ໄດ້ອັນນັ້ນເດີ ສາທຸ. ເອົາບໍ່ເປັນ. ໂອ້ຍເນາະ ພໍ່ຕູ້. ເອົາ ທາງສາວຫວີ ຫັດເວົ້າຫຼາຍໆເດີ ພໍ່ຕູ້ເດີ. ມັນຄິດຢູ່ ກໍຄືມັນແຕ່ໄວວິດເວົ້າໄດ້. ອ້າວ ນົບຕາມເມຍເຈົ້າ ບາດນີ້ເມຍເຈົ້າເວົ້າ. ອ້າວ ເວົ້າກໍເວົ້າ. ສາວຫວີ ອ້າວ ອວຍພອນອວຍໄຊໃຫ້ທາງອ້າຍນ້ອຍ ທີມງານເພິ່ນແດ່. ອ້າຍນ້ອຍ ມາຂອບໃຈເດີ ທາງອ້າຍນ້ອຍທີ່ຊ່ວຍລູກຫຼານ ຊິເຮັດເຮືອນໃຫ້ລູກໃຫ້ຫຼານຢູ່. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ລ່ຳໃຫ້ລວຍເດີ. ສຳຄັນລະສຸຂະພາບ ອັນລະແຂງແຮງ. ແມ່ນໆ ໂອເຄ ໃຫ້ຢູ່ສະໜຸກສຸກສະບາຍເດີ ສາທຸ. ໂອເຄ ອ້າວ ຖືວ່າເກັ່ງຂຶ້ນຫຼາຍເນາະ. ອ້າວ ຂອງນ້ອງບາດນີ້ ນາວອນ ເວົ້າ ອວຍພອນໃຫ້ຜູ້ໃຫຍ່ເພິ່ນແດ່ ຂອບຄຸນທາງພໍ່ນ້ອຍເພິ່ນແດ່. ພໍ່ນ້ອຍເດີ ບາດນີ້ ໃຫ້ພໍ່ນ້ອຍ. ອ້າວ ເວົ້າແຫຼະ ຈິງໆ ພານ້ອງເວົ້າແຫຼະ. ອ້າວ ຈິງຊອນ. ອ້າວ ຂອບຄຸນພໍ່ນ້ອຍ. ຂອບຄຸນພໍ່ນ້ອຍ ຂອບຄຸນພໍ່ນ້ອຍ ພໍ່ນ້ອຍ ທີ່ສົ່ງເງິນມາເຮັດເຮືອນ ທີ່ສົ່ງເງິນມາເຮັດເຮືອນ. ກໍຂໍໃຫ້ສຸຂະພາບແຂງແຮງ ກໍຂໍໃຫ້ສຸຂະພາບແຂງແຮງ. ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ດີແຫຼະ ສາທຸ ຕັ້ງໃຈເວົ້າແຫຼະ. ສາທຸ. ເອີ ຕັ້ງໃຈເວົ້າ ໃຜຊິຫົວບໍ່ຕ້ອງຫົວແຫຼະ. ເວລາໄປເບິ່ງຄົນອື່ນແຫຼະ ຢ່າຫົວຂວັນເພິ່ນແຫຼະເດີ. ອ້າວ ແຕ່ງຈິງບາດນີ້ລູກ ອວຍພອນໃຫ້ທາງທີມງານພໍ່ນ້ອຍເພິ່ນແດ່ເນາະ. ຂອບຄຸນພໍ່ນ້ອຍຫຼາຍໆ ທີ່ສົ່ງເງິນມາໃຫ້ລູກເຮັດເຮືອນ. ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ. ເງິນທີ່ພໍ່ນ້ອຍສົ່ງເງິນມາເຮັດເຮືອນລູກ ກໍຂໍໃຫ້ກັບໄປເປັນໝື່ນເທົ່າລະລ້ານເທົ່າ. ສາທຸ. ໂອເຄ ເອົາ ມີແຕ່ຫັດເວົ້າໃຫ້ເກັ່ງໆເນາະ. ເພາະວ່າຮູ້ຈັກກັບນ້ອງໆເພິ່ນມານີ້ກໍຫຼາຍເດືອນແລ້ວແຫຼະ ພີ່ນ້ອງເອີຍເນາະ. ເພາະວ່າກໍຍັງເວລາອວຍພອນໃຫ້ຜູ້ໃຫຍ່ກໍຍັງແບບຍັງຢາກອືດຢູ່ເນາະ. ເຮົາກໍຫຼັງໄມເຮົາກໍຄອຍສອນເພິ່ນຢູ່ ພີ່ນ້ອງເອີຍເນາະ. ກໍຄອຍບອກຄອຍອັນນີ້ແຫຼະເນາະ ໃຫ້ນ້ອງເພິ່ນຫັດປາກຫັດເວົ້າ ຫັດຂອບຄຸນຜູ້ໃຫຍ່ໃຈດີເນາະ. ບໍ່ມີໃດເນາະ ພີ່ນ້ອງ ຂະໜາດພີ່ນ້ອງຕົວເອງແທ້ໆ ກໍຍັງບໍ່ໄດ້ຊ່ອຍໄປ ບໍ່ໄດ້ຊ່ອຍມາເລີຍ ພີ່ນ້ອງເອີຍເນາະ. ເຮັດເຮືອນເປັນຫຼັງໆເນາະ 100 ກວ່າລ້ານນີ້ ປາດ ຖືວ່າເພິ່ນກໍແບບໃຈບຸນໃຈກຸສົນສຸດໆແຫຼະເນາະ. ແມ່ນ. ແບບວ່າຫັ້ນເວົ້າບໍ່ໄດ້ ແບບວ່າ ເຮົາຄິດໃຈຕົ້ນ ແບບວ່າຕື່ນເຕັ້ນເລີຍ. ແບບວ່າມັນເວົ້າບໍ່ໄດ້ ອອກ ມັນແຂນໃນຫູຄໍແລ້ວເວົ້າຫຍັງ. ນັ້ນແຫຼະ ນັ້ນແຫຼະ ກໍຄືແບບເຮົາກໍຕັ້ງໃຈອະ. ແມ່ນ. ຕັ້ງໃຈເວົ້າ ຕັ້ງໃຈເວົ້າເດີ ເວົ້າບໍ່ອອກ. ເອົາ ໂອເຄ ຊັ້ນເນາະ ດຽວ ໂດຍ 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 ເຮົາກໍຂໍໂຕແຫຼະພີ່ນ້ອງ ເພາະວ່າເວລາມັນກໍຍືດຍາວພໍສົມຄວນແລ້ວເນາະ. ຈັ່ງໃດກໍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຕື່ນໃຈ ຕື່ນນ້ຳອອກໃສ ມາ ຂໍໄມກ່ອນ ເນາະ ພີ່ນ້ອງ. ເວົ້າຢູ່ຫ້ວຍແຂວງ ຫື? ເວົ້າຫຍອກ ມັນເວົ້າຢູ່ຫ້ວຍ ໂອ້ ເຮັດບໍ່ໄດ້ ເວົ້າຢູ່ຫ້ວຍ. ໂອເຄ ໂອເຄ ເຮົາຂໍໂຕກ່ອນເນາະພີ່ນ້ອງ. ເອົາ ສະບາຍດີເດີ. ໂດຍ ພີ່ນ້ອງເອີຍເນາະ ມາລົມກັບຊ່າງເພິ່ນມື້ນີ້ ໂອ້ໂທ້ ພີ່ນ້ອງເອີຍເນາະ ເພື່ອຊິຕົກລົງກັນໄດ້ກໍບໍ່ແມ່ນງ່າຍພີ່ນ້ອງເອີຍເນາະ. ກັບຊ່າງກໍໄດ້ ມາມື້ນີ້ກໍໄດ້ເພີ່ມໄປອີກເນາະ ໃນລາຄາ 130 ລ້ານພີ່ນ້ອງເນາະ. ເພາະວ່າຕ້ອງແຕ່ງເສົາແຕ່ງຫຍັງໃຫ້ເນາະ ແຕ່ງເສົາໂຊ ຕໍ່ກໍບໍ່ໄດ້ພີ່ນ້ອງເອີຍເນາະ. ເລື່ອງຂອງເລື່ອງນີ້ກໍຄືແບບຊ່າງຫວຽດເພິ່ນນີ້ ຄືແບບເພິ່ນມີຄົບທຸກຢ່າງຫັ້ນນະພີ່ນ້ອງເອີຍ ເພິ່ນເອົາມາເບິດເລີຍເນາະ. ແຕ່ຂ້າມືລະລ້ານີ້ກະ 60 ກວ່າລ້ານນະພີ່ນ້ອງເນາະ. ຂ້າມືແບບເຮົາໄປຊື້ອຸປະກອນມາເອງເບິດເນາະ. ແຕ່ຄູ່ມື້ນີ້ກໍຄືແບບແພງເບິດທຸກສິ່ງທຸກຢ່າງເລີຍ ນັບຕັ້ງແຕ່ປູນກະສອບລະແສນຄູ່ມື້ນີ້. ໂອ້ ຍອມພີ່ນ້ອງເນາະ ແພງ ອຸປະກອນແພງເລີຍເນາະ. ເຮືອນນ້ອງກອງມີນີ້ກະຂະໜາດຕັ້ງເສົາ ເທຄານ ກໍ່ຝາຊາວນີ້ 20 ລ້ານພີ່ນ້ອງເອີຍເນາະ ເພິ່ນເອົານະ. ຊ່າງລາວເດ້ພີ່ນ້ອງເອີຍເນາະ. ຂະໜາດວ່າເຮັດເຮືອນຫຼັງບໍ່ໃຫຍ່ເດ້ເນາະ. ອັນນີ້ເຮືອນພໍ່ຕູ້ນ້ອຍນີ້ຫຼັງໃຫຍ່ແຮງ ຫຼັງໃຫຍ່ເດ້ ບໍ່ໄດ້ແມ່ນຫຼັງນ້ອຍໆເດ້ພີ່ນ້ອງ. ມາເບິ່ງໂຕຈິງນີ້ຄືແບບ ປາດໂທ້ ພີ່ນ້ອງເອີຍເນາະ. ຄືທີ່ພໍ່ຕູ້ນ້ອຍເວົ້າແຫຼະ ລາວວ່າ ຊາດນີ້ຈັກຊິເຮັດແລ້ວຫຼືບໍ່ ລາວວ່າເນາະ ເຮືອນນະ. ເອົາ ໂອເຄຊະພີ່ນ້ອງ ຈັ່ງໃດກໍຂອບຄຸນເນາະ ທາງທີມງານອ້າຍນ້ອຍຫຼາຍໆເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີເນາະ. ເອົາ ໄວ້ພົບພໍ້ກັນໃໝ່ເດີພີ່ນ້ອງ. ເອົາ ຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.